ສະບາຍດີເນາະ, ມື້ນີ້ຊິມາແນະນຳກ່ຽວກັບການໃຊ້ງານຢູທູບເນາະ ໃນໂໝດກາງຄືນນະ ເຊິ່ງຈະເຮັດໃຫ້ການໃຊ້ງານໃນໂໝດນີ້ ເຊິ່ງຈະເຮັດໃຫ້ປະຢັດແບັດເຕີຣີເນາະ ໜຶ່ງ ສອງ ຄືຈະເຮັດໃຫ້ເປັນການຖະໜອມສາຍຕາເນາະ ບໍ່ແສບຕາ ໃນເວລາການເບິ່ງຢູທູບນານໆເນາະ ແລ້ວກະຊິເຮັດໃຫ້ບໍ່ແສບຕາເນາະ ໃນການເບິ່ງຢູທູບໃນກາງຄືນ ກະຊິຈະສະດວກຂຶ້ນ ບໍ່ເຫຼື້ອມຕາຫຼາຍເນາະ. ກ່ອນອື່ນໝົດໃຫ້ເຮົາເຂົ້າໄປທີ່ແອັບຂອງຢູທູບເນາະ. ເມື່ອເຂົ້າມາໃນໜ້າຂອງຢູທູບແລ້ວກະໃຫ້ເຂົ້າໄປທີ່ໂລໂກ້ຍັກເຂົ້າຂອງຜູ້ໃຊ້ງານເນາະ ທາງເທິງເນາະ ແຕ່ຂອງແຕ່ລະຄົນຈະແຕກຕ່າງກັນເນາະ. ໄປທີ່ຮູບຂອງແອັກເຄົາຂອງເຮົາເນາະ ຄລິກເຂົ້າໄປ. ຈາກນັ້ນກະໃຫ້ເຮົາມາເຂົ້າທີ່ເມນູຕົວນີ້ເນາະ ເຊັດຕິງ ຄລິກເຂົ້າໄປ ແລ້ວກະມາທີ່ເຈເນີຣໍເນາະ ຄລິກເຂົ້າໄປເຈເນີຣໍ. ຈາກນັ້ນມາທີ່ແທັບໂຕທີສອງນີ້ເນາະ ມັນຈະບອກວ່າດາກທີມນະ ກະໃຫ້ເຮົາຄລິກເປີດນະ. ເມື່ອເຮົາເປີດໃຊ້ງານກະຄືຈະຢູ່ໃນໂໝດຂອງດາກທີມແລ້ວນະ ຫຼືວ່າໂໝດກາງຄືນເນາະ ກະຈະເຮັດໃຫ້ພື້ນຈະເປັນສີດຳເນາະ ຕົວໜັງສືສີຂາວ. ຈາກນັ້ນການເບິ່ງຢູທູບກະຈະໄດ້ເບິ່ງປົກກະຕິ ແຕ່ວ່າພື້ນມັນຈະສີດຳເນາະ ຈະເຮັດໃຫ້ການເບິ່ງນານ ຫຼືວ່າການເບິ່ງໃນເວລາກາງຄືນຈະຖະໜອມສາຍຕາຫຼາຍຂຶ້ນເນາະ. ແຕ່ມື້ນີ້ເນັດຊ້າສົມຄວນ ແມ່ນມື້ນີ້ເນາະ ຕະຫຼອດ ກະຮັກສາແບບນີ້ແຫຼະ ຂຶ້ນໂຈ S ກະປົກກະຕິເນັດບ້ານເຮົາເນາະ. ກະຄລິບນີ້ກະຈະມີສ່ຳນີ້ເນາະ. ຂໍຂອບໃຈສຳລັບການເຂົ້າມາເບິ່ງນະ ຂໍຂອບໃຈ.